ສະບາຍດີເນາະ, ມື້ນີ້ຈະມາບອກທາງໄປງານດອງທ້າວແມັກກັບນາງເອ. ເສັ້ນທາງທີ່ເຮົາຂີ່ມາແມ່ນເສັ້ນທາງໄປໂຮງງານເບຍລາວເນາະ, ຂີ່ມາຕາມທາງແລ້ວລ້ຽວຂວາຕາມຄອງເມືອງໃຫຍ່ເນາະ, ລ້ຽວຂວາເຂົ້າມາ ແລ້ວຂີ່ໄປຕາມທາງເນາະ, ເຮົາຈະສັງເກດເຫັນສາລາເມືອງຂວາ ແລະ ລ້ຽວຊ້າຍໄປທາງຕະຫຼາດ. ເຮົາຂີ່ໄປຕາມທາງເນາະ, ລ້ຽວຊ້າຍ ລ້ຽວຊ້າຍໄປປົກກະຕິ ແລ້ວຂີ່ໄປຕາມທາງ ເຮົາຈະລ້ຽວຂວາຢູ່ສາມແຍກໃຫຍ່. ຂີ່ໄປຕາມທາງເນາະ, ລ້ຽວຂວາ ແລ້ວຂີ່ໄປຕາມທາງ ຈະສັງເກດເຫັນໝໍ້ແບ່ງໃຫຍ່ເບື້ອງຂວາເນາະ, ແລ້ວເຮົາລ້ຽວຊ້າຍ ລ້ຽວຊ້າຍເພື່ອໄປທາງວັດ. ຫຼັງຈາກລ້ຽວຊ້າຍມາແລ້ວ ຈະສັງເກດເຫັນວັດຢູ່ເບື້ອງຂວາເນາະ, ງານກໍຄືຢູ່ເບື້ອງຂວານັ້ນເອງ. ຂີ່ໄປເລື້ອຍໆ, ຂີ່ໄປກາຍວັດໜ້ອຍໜຶ່ງ, ຂີ່ໄປກາຍໄປອີກ ແລ້ວຈະສັງເກດເຫັນຮ່ອມ 11 ຮ່ອມ 11 ເນາະ, ຄ່ອຍຂີ່ເຂົ້າໄປ. ຫຼືວ່າໃຜຢາກຈອດລົດຢູ່ວັດແລ້ວຍ່າງມາກໍໄດ້ ຫຼືວ່າຢາກຈອດທາງໃນງານເລີຍກໍໄດ້ເນາະ. ບັນຍາກາດກໍຈະປະມານນີ້ເນາະ, ຢູ່ເຢັນເປັນສຸກ. ມາມ່ວນໆນຳກັນເດີທຸກຄົນ.